ສະບາຍດີທຸກຄົນ, ມື້ນີ້ບ່າວຕຸ້ຍຈະພາທຸກຄົນໄປເບິ່ງບັນຍາກາດໃນການໄປສົ່ງລົດຂອງບໍລິສັດເອວິດລົດເຊົ່າຂອງພວກເຮົາເນາະພີ່ນ້ອງ. ເຮົາຈະເອົາລົດໄປສົ່ງໃຫ້ບໍ່ຄຳເຊໂປນພີ່ນ້ອງ, ລົດແຣນເຈີ ລົດກະບະແຣນເຈີ 10 ຄັນເນາະ. ເຮົາຈະອອກຈາກນະຄອນຫຼວງວຽງຈັນເນາະພີ່ນ້ອງ ໄປສູ່ແຂວງສະຫວັນນະເຂດ ເມືອງເຊໂປນນັ້ນເອງເນາະພີ່ນ້ອງ. ເຮົາໄປເບິ່ງບັນຍາກາດໃນການເດີນທາງກັນວ່າຊິເປັນແນວໃດເນາະພີ່ນ້ອງ. ຢ່າລືມໄປກົດໄລ ກົດຕິດຕາມ ກົດຊັບສະໄຄຣບ໌ເນາະ. ບັນຍາກາດໃນການສົ່ງລົດ 10 ຄັນຂອງພວກເຮົາກໍເປັນລອບ ຫຼາຍໆລອບແລ້ວແຫຼະເນາະ. ຄລິບທີ່ແລ້ວບ່າວຕຸ້ຍກໍຖ່າຍໃຫ້ທຸກຄົນໄດ້ເບິ່ງໄດ້ເຫັນ ແຕ່ວ່າມັນກໍບໍ່ຄັກເນາະ, ຕ້ອງມາເບິ່ງຊຸດນີ້ອີກເນາະພີ່ນ້ອງ. ເອົາມາເບິ່ງມາຊົມກັນ ບັນຍາກາດໃນການສົ່ງລົດກັນພີ່ນ້ອງ ວ່າຈະເປັນແນວໃດ. ເຮົາໄປເບິ່ງໄປຊົມກັນເດີ. ໄລຍະທາງ 700 ປາຍກິໂລເນາະພີ່ນ້ອງ. ເມືອງເຊໂປນເນາະ ບໍ່ແມ່ນເມືອງເຊໂປນ ກໍຊິໄປເມືອງວິລະບູລີເນາະພີ່ນ້ອງ ແຂວງສະຫວັນນະເຂດເນາະພີ່ນ້ອງ. ເຮົາໄປເບິ່ງບັນຍາກາດໃນການເດີນທາງເສັ້ນ 13 ໃຕ້ ການອັບເດດເສັ້ນທາງ ແລ້ວກະໃນການບັນຍາກາດໃນການສົ່ງລົດຂອງພວກເຮົາ ໄປເບິ່ງໄປຊົມກັນວ່າຈະເປັນແນວໃດພີ່ນ້ອງ. ໄປເບິ່ງໄປຊົມກັນເລີຍເດີ. ຕອນນີ້ເຮົາມາຮອດນີ້ ເຮົາພັກຜ່ອນ ພັກຜ່ອນໃນນີ້ກໍເດີນທາງ ໃກ້ຊິຮອດທ່າແຂກແລ້ວ 11 ໂມງຍັງ ທ່າແຂກຍັງອີກ 60-70 ກິໂລແມັດເນາະພີ່ນ້ອງ. ພັກຜ່ອນ ຢຸດລົດ ຢຸດລົດແລ້ວເດີນທາງຕໍ່ເລີຍ. ໄປຕໍ່ກັນພີ່ນ້ອງ. ເບິ່ງຜາຕົວນັ້ນຄືໜ້າຄົນເນາະພີ່ນ້ອງ, ຄືໜ້າຄົນນອນນະເນາະ ແຫງນໜ້າຂຶ້ນຟ້າ. ອັນນີ້ກໍມາແວ່ກິນເຂົ້າກິນນ້ຳຢູ່ເຊເວັ່ນເນາະ, ຈະເປັນຮ້ານເຊເວັ່ນນະນີ້. ເຊເວັ່ນນີ້ກໍມາຕັ້ງຢູ່ລາວ ແລ້ວກໍອາເມຊອນເນາະ. ດ້ານຫຼັງກໍຈະເປັນ ປຕທ ເນາະ ດ້ານຫຼັງ. ອອກເດີນທາງກ່ອນ. ນີ້ ລຽນແຖວກັນ. ເຮົາກຳລັງອອກຈາກເຊໂນເນາະພີ່ນ້ອງ, ສາມແຍກເຊໂນເດີນີ້. ຕະຫຼາດເນາະ ເບື້ອງຂວານີ້ຈະເປັນຕະຫຼາດເຊໂນ, ຕະຫຼາດໃຫຍ່ໆຢູ່ເຊໂນ, ສາມແຍກເຊໂນກັນ. ເຊໂນ ປີ້ງໄກ່ເຊໂນເນາະພີ່ນ້ອງ, ສຸດຍອດເລີຍ. ຕົວນີ້ກໍຈະເປັນເສັ້ນທາງເນາະ ດ່ານເກັບເງິນເນາະພີ່ນ້ອງ. ບໍ່ຮູ້ວ່າເກັບເງິນລົດບັນທຸກຫວາ ຫຼືລົດນ້ອຍນີ້. 2,500,000 ກີບຖັງໜຶ່ງ, ແຕ່ວ່ານ້ຳມັນຍັງປະມານ 2-3 ຂີດເດ້. 2,500,000 ໝົດບໍ່ຫຼາຍປານໃດ. ນ້ຳມັນມັນລົງແລ້ວເນາະນີ້ເນາະ, 39,000 ກີບ. ນ້ຳມັນເບິ່ງ ນ້ຳມັນລົງກໍ 6680. ຕອນນີ້ເຮົາຊິມາຈົກສະຫຼາກເນາະ, ຈົກສະຫຼາກ. ນີ້ ຕົວນີ້ກໍ 20,000 ກີບເລີຍເດ້. ເຕີມນ້ຳມັນຟຣີ ເຕີມນ້ຳມັນເນາະ, ເຕີມນ້ຳມັນຟຣີ 20,000. ຕິດຕາມເບິ່ງທາງເພຈອັນໃດ. ໃສ່ນ້ຳມັນແລ້ວເຮົາກໍເດີນທາງໄປຕໍ່ ໄປເມືອງວິລະບູລີ ໄປບໍ່ຄຳພີ່ນ້ອງ. ໄປເບິ່ງໄປຊົມກັນຕໍ່ເດີພີ່ນ້ອງ. ໄປ. ຕອນນີ້ເຮົາກຳລັງຊິເຂົ້າໄປໃນບໍ່ຄຳເຊໂປນ ບໍ່ຄຳເມືອງວິລະບູລີເນາະ. ເສັ້ນທາງເສັ້ນນີ້ຈະເປັນທາງດິນແດງແດ່ ທາງປູຢາງແດ່ເນາະພີ່ນ້ອງ. ຕອນນີ້ກໍເຈີທາງດິນແດງແລ້ວເນາະ, ຄວັນໄງກຸ້ມເນາະ. ທາງເຂົ້າທາງບ້ານນາບໍ່ເນາະພີ່ນ້ອງ, ເຂົ້າໄປປະມານ 30-40 ກິໂລແມັດເນາະ ຮອດເນາະ, ຮອດບໍ່ຄຳເນາະພີ່ນ້ອງ. ມາກໍຈະເປັນທາງຄອນກຣີດເນາະພີ່ນ້ອງເນາະ, ບ້ານປະຊາຊົນ. ດບ້ານນີ້ກຳລັງເຮັດທາງຄອນກຣີດເນາະ ກຳລັງສ້າງຄອນກຣີດໃຫ້. ໂອ້ຍ ໄປບໍ່ໄດ້ເລີຍພີ່ນ້ອງ. ແລ້ວທາງດ້ານໜ້າຈະເປັນລົດ 10 ລໍ້ເນາະພີ່ນ້ອງ. ຄັນລົດ 10 ລໍ້ແລ່ນແລ້ວ ເຮົາແລ່ນນຳກົ້ນມັນບໍ່ໄດ້ເນາະ ເຫັນບໍ່? ແລ່ນນຳຫຼັງ ບໍ່ເຫັນທາງເລີຍເນາະ. ວ້າວ ໄປຈັ່ງໃດເນາະພີ່ນ້ອງ? ວ້າວ ທາງຄືເປັນແນວນີ້ບາດນີ້. ໂອ້ ພຸ້ນນະ ໄດ້ມາບໍ່? ລົດ 10 ລໍ້ດ້ານໜ້າ. ໂອ້ ຄັນນີ້. ໂອເຄ ຕອນນີ້ເຮົາກໍມາຮອດແລ້ວເນາະ ບໍ່ຄຳເຊໂປນເນາະພີ່ນ້ອງ. ດ້ານໜ້ານີ້ແຫຼະພີ່ນ້ອງ ຮອດແລ້ວ ບໍ່ຄຳເຊໂປນ. ດ້ານໜ້ານີ້ກໍຊິເປັນບ່ອນເຂົາຂຸດເຂົາຄົ້ນເນາະ ບໍ່ຄຳເນາະ ບໍ່ລົ້ນໆ ຫັ້ນແມ່ນໝົດແຫຼະ ເຂົາຂຸດ ແມ່ນບໍ່? ຂຸດເນາະ. ເບິ່ງມາເບິ່ງບໍ່ທາງໃດ ຂຸດຖົມດິນ ຖົມເອົາດິນອອກມາຖົມ. ນີ້ບັນຍາກາດບໍ່ຄຳເນາະ ແຕ່ວ່ານີ້ດ້ານນອກ ລົດນອກເຂົ້າໄດ້ເນາະ ເສັ້ນທາງເປັນເສັ້ນທາງໃຫຍ່ ລົດນອກລົດໃຫຍ່ເຂົ້າໄປໄດ້ເນາະ ແຕ່ດ້ານໃນເຂົ້າບໍ່ໄດ້ນະ ເຂົ້າຕ້ອງໄດ້ອະນຸຍາດຢ່າງດີ ເອກະສານບໍ່ຄົບກໍເຂົ້າບໍ່ໄດ້ພີ່ນ້ອງ. ນີ້ເລີ່ມວຸ່ນວັ່ນວຸ່ນວັ່ນແລ້ວ ນີ້ແກ່ແຮ່ ນີ້ນ້ຳເຂົ້າ ອັນນີ້ນ້ຳເທ ໂອເຄ. ທາງນີ້ຈະມີໄຟຂຽວເນາະ. ຍາມແລງຍາມເຊົ້າແຖວນີ້ກໍຊິຄຶກຄື້ນເນາະ ພະນັກງານມາຊື້ເຂົ້າອາຫານການກິນກັນ ເຂດນີ້. ຕອນນີ້ເຮົາກຳລັງຂີ່ລົດເຂົ້າໄປໃນບໍ່ເດີພີ່ນ້ອງ. ຕອນນີ້ເຮົາກໍມາຮອດບ່ອນສະຖານທີ່ເກັບລົດແລ້ວນະພີ່ນ້ອງ ບ່ອນເອົາລົດມາຈອດໄວ້ເນາະ ໂມບາຍ ອູ່ສ້ອມແປງເນາະພີ່ນ້ອງ. ຕອນນີ້ເຮົາກໍເອົາລົດກຳລັງເຂົ້າມາຈອດໄວ້ບ່ອນນີ້ເນາະ ບ່ອນທີ່ພັກລົດເນາະພີ່ນ້ອງ. ເອົາລົດຈອດໄວ້ນີ້ແລ້ວກໍມອບລົດໃຫ້ເພິ່ນ ແລ້ວກໍຊິໄດ້ຂີ່ລົດຕູ້ກັບເລີຍເນາະພີ່ນ້ອງ. ມານີ້ສະຖານທີ່ຈອດລົດຂອງຜູ້ບໍ່ຄຳເນາະ. ໂອເຄເນາະ ມາຮອດຈຸດໝາຍປາຍທາງລະ ຄືຊິເທົ່ານີ້ເດີພີ່ນ້ອງ. ຢ່າລືມໄປກົດໄລ ກົດຕິດຕາມ ກົດ Subscribe ເນາະ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປໃຫ້ທຸກຄົນໄດ້ເບິ່ງໄດ້ເຫັນກັນ.